ະບາຍດີ ມາພົບກັບຊ່ອງ H6688 ກັບລາຍການຫັດພາເບິ່ງ. ຫັດຢູ່ທີ່ສຳນັກງານຄະນະບໍລິຫານງານຊາວໜຸ່ມແຂວງອັດຕະປື. ມື້ນີ້ເພິ່ນຈັດພິທີສະເຫຼີມສະຫຼອງວັນສ້າງຕັ້ງກອງເຍົາວະຊົນທັນວາ ຄົບຮອບ 67 ປີ ນັບມາຕັ້ງແຕ່ວັນທີ 2 ທັນວາ ປີ 1955 ແລະ ເພື່ອເປັນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 47 ປີ. ເຊິ່ງວ່າງານການສະເຫຼີມສະຫຼອງວັນສ້າງຕັ້ງກອງເຍົາວະຊົນທັນວາ ຄົບຮອບ 67 ປີນີ້ ເພິ່ນໄດ້ຈັດກິດຈະກຳຫຼາຍກິດຈະກຳ. ນອກຈາກຈະມີການເລົ່າມູນເຊື້ອປະຫວັດຄວາມເປັນມາຂອງວັນດັ່ງກ່າວ ໃຫ້ແກ່ກັບເຍົາວະຊົນຊາວໜຸ່ມ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈ ແລະ ລະນຶກເຖິງວັນສຳຄັນດັ່ງກ່າວ. ແລະ ນອກຈາກນັ້ນແລ້ວ ຢູ່ໃນຕອນເຊົ້າມື້ນີ້ ເພິ່ນກະໄດ້ມີການຈັດກິດຈະກຳເຕັ້ນແອໂຣບິກຂຶ້ນຢູ່ທີ່ຫ້ອງການສຳນັກງານຄະນະບໍລິຫານງານຊາວໜຸ່ມແຂວງ. ກໍມີຊາວໜຸ່ມພະແນກການອ້ອມຂ້າງແຂວງນີ້ແຫຼະ ເພິ່ນໄດ້ເຂົ້າຮ່ວມເນາະ, ມີນ້ອງໆ ນັກຮຽນນັກສຶກສາແດ່ຈຳນວນໜຶ່ງ. ສ່ວນວ່າບັນຍາກາດການເຕັ້ນແອໂຣບິກຈະເປັນແນວໃດ ກະໄປເບິ່ງນຳກັນ. ຖ້າວ່າຜູ້ໃດເຂົ້າມາເບິ່ງຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ເພື່ອໃຫ້ກຳລັງໃຈກັນແດ່ເດີ. ເອົາເປັນວ່າພໍ້ກັນຢູ່ໃນຄລິບໃໝ່. ສຳລັບຄລິບນີ້ ຫັດເອງຊິລາໄປກ່ອນ. ບາຍບາຍ.